ໄດ້ອະ ໄດ້ອະ. ສະບາຍດີເພື່ອນທຸກໆຄົນເນາະ, ມື້ນີ້ກໍຈະພາເພື່ອນທຸກໆຄົນມາພັກຟື້ນອີກເດີ. ກໍໄດ້ຫຼາຍມື້ຫຼາຍວັນເນາະ ທີ່ບໍ່ມີເວລາມາພັກຟື້ນແລ້ວ. ມື້ນີ້ນ້ອງສາວກໍຈະບໍ່ໄປຫຍັງເນາະ, ກໍພັກໂຮງຮຽນແລ້ວ ບໍ່ໄດ້ໄປໂຮງຮຽນ, ກໍເລີຍຈະພານ້ອງສາວມາພັກຟື້ນເດີທຸກຄົນ, ມາພັກນຳກັນເນາະ. ພັກຟື້ນນຳກັນເດີເພື່ອນທຸກຄົນ, ມາພັກຟື້ນນຳກັນ. ມາເດີ ມາເດີ ພັກຟື້ນນຳນ້ອງສາວປ້າ ແລ້ວກໍນ້ອງ ນ້ອງເມ ສາວແມ່ເນາະ. ມາເດີ ມາພັກ ຟື້ນນຳກັນເດີ. ມື້ນີ້ກໍອາກາດບ້ານເຮົານີ້ໜາວເດີພີ່ນ້ອງເດີ. ເຮົາກໍຍັງນຸ່ງຊຸດສັ້ນຢູ່ ແຕ່ວ່າໄປປ່ຽນອັນນີ້ກໍຈະເມື່ອຍແບບນີ້ ເມື່ອຍ ຈະອອກແລ້ວຕອນນີ້ ຂາໄປເຈີ ກັນເທົາໆ ຢູ່ເລີຍ. ເອີຍ ບໍ່ໄດ້ ບໍ່ໄດ້ ບໍ່ໄດ້ກິນເດີ ບໍ່ໄດ້ກິນເດີ. ຂະໜາດຕະຫຼອດຈຸຈິໄລ່. ໂອ້ ນ້ອງສາວນີ້ບໍ່ມີແຮງເດ້ ບໍ່ມີແຮງເລີຍ ທຸກຄົນ. ໂອ້ ບໍ່ໄດ້ ຈະຕອບໃຈ. ມາເດີ ມາຊ່ວຍນ້ອງປ້າຜ່າຟືນເດີ ໃຫຍ່. ຜ່າໃຫ້ມັນແຕກເປັນສອງຟາກແລ້ວຊິເອົາໄວ້ເນາະ. ຖ້າຜູ້ໃດບໍ່ມີວຽກກໍມາຊ່ວຍເດີ. ສອງຟາກເນາະ ແລ້ວປະໄວ້ ດຽວອັນໄປວຽກມາ ມື້ໃດເນາະ ມື້ໃດບໍ່ມີວຽກກໍມາຜ່າອີກ. ນີ້ມັນໃຫຍ່ ຜ່າກໍບໍ່ແຕກ. ເມື່ອຍ ເມື່ອຍແຕ່ມັນກໍຍັງບໍ່ແຕກ. ສ່ຳນີ້ກ່ອນ ດຽວເຮົາໄປແຕ່ງເຂົ້າກິນຕອນສວຍກ່ອນເດີ ໄປນຳກັນເດີ. ຄ່ອຍໄປກ່ອນ ໃຫ້ເອື້ອຍພານັ້ນ ເອື້ອຍຈຶ່ງມາຕາມຫຼັງ. ກໍຈະໄປພັກຜ່ອນ ແລ້ວກໍໄປແຕ່ງເຂົ້າສວຍກິນເນາະ ເດີ.